ນີ້ໆ ນີ້ ຖົງນີ້ອອກມາໂລດ. ເອົາຕົວນັ້ນນຳນະ. ດຽວເຈົ້ານະ ອອກຂອງຂ້ອຍ. ເອີ ເອົາອອກ ເອົາອອກແລ້ວເອົາຕະກ້າໃຫ້ນ້ອງເພິ່ນ. ໄປໂລດ ເດີ ສະພານຫຼັງດອກ. ໄປ ເອົາໄປນີ້ກ່ອນໂລດນີ້ ໄປນີ້ໂລດ ບໍ່ມັນແຈ້ງ. ໂຊກດີຕອນດຶກໆ ບຸນຫຼົ່ນທັບນ້ອງຕອນດຶກໆ. ຜູ້ໆ ເຂົ້າໄປຜູ້ກໍໄດ້ ໄປນັ່ງ ໂອ້ ປານນັ້ນຕິ. ຖາມເລກຫົກໂຕຕົວໃດ ໂທ້ ອອກຕົວໃດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ກໍພໍ້ຊ່ອງຢູທູບບ່າວລາວພາເພີນເດີພີ່ນ້ອງເດີ. ມາພົບມາພໍ້ກັນຕອນນີ້ກໍຍາມຄ່ຳໆມືດໆ ພີ່ນ້ອງເອີຍເນາະ. ເວລາຕອນນີ້ກໍຊິເຂົ້າ 2 ທຸ່ມແລ້ວແຫຼະ 2 ທຸ່ມພໍດີພີ່ນ້ອງເອີຍ 8 ໂມງເນາະ 2 ທຸ່ມຫຼື 8 ໂມງຫັ້ນແຫຼະ. ເຮົາກໍຫາກັນມາແຕ່ຂ້າງນອກ ໄປທຳພາລະກິດ ໄປທຳພາລະກິດພີ່ນ້ອງເອີຍເນາະ. ກໍເລີຍບໍ່ໄດ້ເຂົ້າມາຫານ້ອງໂອຍມື້ນີ້ເບິດມື້. ຈະມີເຫດການອີ່ສັງແດ່ເກີດຂຶ້ນກັບນ້ອງກໍບໍ່ຮູ້ ອັນນີ້ກໍດີເນາະ. ເກີດຂຶ້ນກັບເຂົານີ້ກໍບໍ່ຮູ້. ແຕ່ວ່າມາມື້ນີ້ກໍຊິມາເປັນສະພານບຸນເນາະ ໃຫ້ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເພິ່ນຄືເກົ່າຄືເດີມພີ່ນ້ອງເອີຍເນາະ. ກະຕ້ອງກາບຂໍໂທດຂໍອະໄພເນາະ ການຊ່ວຍເຫຼືອມັນຊັກຊ້າແດ່ພີ່ນ້ອງເອີຍເນາະ. ມັນຊັກຊ້າ ການຊ່ວຍເຫຼືອມັນຊັກຊ້າແດ່ເນາະ ເພາະວ່າເຮົາກໍໄປວຽກຂ້າງນອກແຫຼະເນາະ ໄປທຳພາລະກິດເຮົາຂ້າງນອກຫັ້ນແຫຼະ. ກໍເລີຍກັບເຂົ້າມາ ນີ້ກໍຍັງບໍ່ທັນຮອດເຮືອນຊ້ຳພີ່ນ້ອງເອີຍ ມາແວ່ຫານ້ອງເພິ່ນກ່ອນເນາະ. ຢ້ານຜູ້ຫຼັກຜູ້ໃຫຍ່ເພິ່ນຄອງ ເພິ່ນຄອງເພິ່ນຄອຍເນາະ. ບໍ່ເວົ້າຫຼາຍຢ່າຫ່າງ ຕອນນີ້ເຮົາກໍຢູ່ທີ່ເຮືອນສາວນາງເພິ່ນເດີ ຫຼືວ່າເຮືອນແມ່ນາງພວກນ້ອງໂອຍນ້ອງແຕ່ຫັ້ນແຫຼະເນາະ. ຜູ້ໃດເຂົ້າມາເບິ່ງມາຊົມກໍຝາກກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ແລ້ວກໍເລື່ອງເຮືອນເລື່ອງຊານເຂົານີ້ກໍ ຫຼາຍຜູ້ຫຼາຍຄົນກໍຄືຊິເຫັນໄປໃນຄລິບເລີຍເນາະ ເຮົາກໍຍັງບໍ່ທັນຮູ້ໄປສັງດອກ ບໍ່ທັນໄດ້ເບິ່ງໄປສັງເນາະ. ບໍ່ທັນໄດ້ເບິ່ງອີ່ຫຍັງເນາະ. ໄປ ບໍ່ຫຼາຍຫ່າງ ໄປເບິ່ງໄປຊົມວ່າເຮົາໄດ້ອີ່ຫຍັງມາມອບໃຫ້ນ້ອງເພິ່ນມື້ນີ້ເນາະ. ໃສ່ນ້ອງໂອຍມາພີ້ ເອີ ມາເຂົ້າກ້ອງພີ້. ສະບາຍດີ ສະບາຍດີ. ສະບາຍດີ. ອັນນີ້ໄມ້ ນີ້ໄມ້ ບອກວ່າຊິມາເຮັດຢູ່ພຸ້ນ ຄືວ່າ ສະບາຍດີເນາະ. ສະບາຍດີ. ໂອ້ຍ ຄືວ່າຕັດຜົມໃໝ່ບໍ? ຄັ້ງແລກເລີຍ. ໂດຍ. ອັນນີ້ຄືຊິໄປມອບຂອງໃຫ້ກ່ອນເດີ ຊິມອບຂອງໃຫ້ກ່ອນຈັ່ງ ເລື່ອງນັ້ນຊະດອກ. ສະບາຍດີເດີ ສາວນາງ. ສະບາຍດີແມ່ນາງ ສະບາຍດີ. ໂດຍ ໂດຍ ຊິມອບຂອງໃຫ້ກ່ອນ ຈັ່ງຊິມາເຄຍປະເດັນເລື່ອງອັນນັ້ນກ່ອນເນາະ. ຕອນນີ້ຄື ໜ້າດຳໄປເລີຍ. ຕອນນີ້ຄືມອບຂອງທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນ ທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍພາລະກິດໃຫ້ບ່າວລາວກ່ອນພີ່ນ້ອງເອີຍເນາະ. ຂອງຊິເປັນອີ່ຫຍັງກະ ກໍວ່າຊິອັນນັ້ນໄດ້ນີ້ ຈັ່ງໄປເບິ່ງນຳກັນຢູ່ລົດພຸ້ນແຫຼະ. ໄປເບິ່ງໃນລົດຫຼືບໍ່? ພຸ້ນແຫຼະ ໃຫ້ນ້ອງໄປເອົາຢູ່ລົດພຸ້ນແຫຼະ ໄປ. ກໍຍັງບໍ່ໄດ້ນັ້ນເດ້. ໄປນ້ອງເອີຍ. ອັນນັ້ນນະ ວ່າຊົງໃໝ່ນະບໍ່ອັນນີ້? ແມ່ນ. ໃສ່ໃຫ້ເກົ່າໄປເລີຍ. ແບັດ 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 ຂອງໃຜຊະແບັດ? ທີ່ນີ້ເຫລອ? ພີ້ ເຮີ້ຍ ຢູ່ທາງນີ້ ເອີ ທາງນີ້. ບໍ່ມີໄຟເນາະ. ໂອເຄ. ອັນນີ້ໝູ ໝູກໍໃສ່ຕະກ້າໂລດ. ໝູກັບອັນຕະກ້າໃສ່ໝູ. ເອີ ເອົາມາເບິ່ງດູຫາມີຫຍັງແດ່. ຕົວໃຫຍ່ກໍຍັງຢາກບໍ່ຄົບ. ອ້າຍລະມີ ແກະໄດ້ນີ້ບໍ່ລາວ? ອ້າຍລະມີຂອງມາໃຫ້. ແກະແລ້ວຄັບ ອັນນັ້ນແກະອອກ. ຫອມຈັງ. ຫອມບໍ່? ຄືຫອມແທ້. ປາດໂທ້ ນີ້ເປັນຢາລ້າງຫົວບໍ່? ແມ່ນຢາລ້າງຫົວ. ໃຊ່ ສະບູ. ລ້າງຢູ່ບໍ່ຫົວນະ? ລ້າງ. ຢາສີຟັນ. ສອງສາມມື້ມານີ້ຫັ້ນ ແບບອ້ວນ ອ້ວນຂຶ້ນແລ້ວເດ້ນີ້ເນາະ. ເອີ ອ້ວນ ອ້ວນຂຶ້ນແລ້ວເດ້ນີ້. ກິນດີຢູ່ດີບໍ່ຈັກ. ກິນດີຢູ່ດີຢູ່ເດ້. ເອົາມາໃຫ້ ເຂົາແຖມມາບໍ່? ຈັກ ອີຫຍັງ ອັນ ເບິ່ງຫາ ແນວອັດຫົວ ແນວອັດ ແນວເຂົາຕິດໄວ້ທີ່ຄານະ ຄາມິກ ໂອ້ ທັງນີ້ທັງຫຍັງເນາະ ກະຕ່າ ກະຕ່າສະບູ ຊີ້ນໝູໂລໜຶ່ງ ເອົາຕັກ ເອົານອນລົງ ເອົາອອກມານະ ໝູນີ້ຊິໄປເຮັດກິນຢູ່ໃສນີ້ ໝູນີ້? ກິນເຮືອນນ້ອງນະ ໄປເຮັດກິນເລີຍບໍ່ ຫຼືມື້ອື່ນ? ມື້ອື່ນແລ້ວ ມື້ອື່ນບໍ່? ໂດຍ ໄດ້ລົດສາວທຽງໃຫ້ ໄດ້ຄົບແລ້ວບັດນີ້ ທັງແພັດທັງສະບູ ຢາສີຟັນ ຊີ້ນໝູນີ້ກິນບໍ່ເບິດໄດ້ ຊິເນົ່າແລ້ວ ບໍ່ ເພິ່ນມາຝາກຢູ່ ຝາກນຳແມ່ນາງເດ້ ເພິ່ນມາຝາກຢູ່ພີ້ໄດ້ກິນ ຊີ້ນໝູ CP ເດີນີ້ເດີ ຂອງ CP ໄດ້ມາຈາກເຊໂນພຸ້ນເດ້ ບໍ່ແມ່ນນັ້ນ ຮູ້ລະວ່າ CP ຂອງຍີ່ຫໍ້ເນາະ ແມ່ນ ບໍ່ແມ່ນໝູໃນຕະຫຼົງຕະຫຼາດນັດທຳມະດາເດ້ ຂອງ CP ພຸ້ນເດ້ ອາຫານນະ ອາຫານສົດ ອາຫານສົດ ອາຫານສະອາດ ອາຫານສົດນະ ເວົ້າຂ້ອຍກໍບໍ່ຮູ້ຄືກັນ ຂ້ອຍໄປ ບໍ່ເຄີຍໄປຈັກເທື່ອ ອາຫານສົດ ອາຫານສະອາດເດ້ ອາຫານຂອງສະອາດເດ້ ຄືຂອງວິຊີນີ້ເດ້ ເພິ່ນວ່າໃຫ້ໝັ່ນອາບນ້ຳຊັກເສື້ອຜ້າເດີ ເພິ່ນວ່າ ຜູ້ໃຫຍ່ໃຈດີ ຫົວກະໝັ່ນສະ ເພິ່ນວ່າ ແລ້ວກໍຝາກໃຫ້ນ້ອງເພິ່ນນີ້ໄປຕັດໄມ້ມາເຮັດລາວຕາກຜ້ານຳແດ່ວ່າຊັ້ນ ໂດຍ ໂດຍ ອັນນີ້ມາພີ້ຕິ ເອົ້າ ຂ້ອຍລືມເບິດ ສົງໄສສອງໂຕນີ້ມາປ່ອຍແກັສໃສ່ຂ້ອຍຢູ່ນີ້ ກໍເບິ່ງຄັກວ່າ ບໍ່ໄດ້ກິນໂຕ ແມ່ນບໍ່ ແມ່ນຕົນເອງບໍ່? ບໍ່ ບໍ່ປານນັ້ນດອກ ເຫັນໜ້າກັນນີ້ ດີໃຈຢູ່ບໍ່? ໂດຍ ຄິດຢູ່ບໍ່ວ່າຊິໄດ້ນີ້? ບໍ່ ຄິດວ່າບໍ່ລາວບໍ່ມາແລ້ວ ວ່າບໍ່ນີ້ ຄິດວ່າບໍ່ມາມື້ນີ້ ແມ່ນ ຄັ້ງທີເທົ່າໃດແລ້ວໄດ້ແບບນີ້ນີ້? ນັບເບິ່ງດູ ໄລ່ເບິ່ງດູ ຫຼາຍແລ້ວ ທີ່ໄດ້ຂອງກິນຂອງໃຊ້ແບບນີ້ຄັ້ງທີເທົ່າໃດແລ້ວ? ສຳລັບນ້ອງນີ້ບໍ່? ແມ່ນ ບໍ່ແລ້ວ ຕັ້ງແຕ່ທີມງານຢູທູບທຸກຊ່ອງນີ້ນະ ເຂົ້າມາຖ່າຍມາຫຍັງນີ້ນະ ໄດ້ຂອງກິນຂອງໃຊ້ແບບນີ້ຄັ້ງທີເທົ່າໃດແລ້ວ? ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຊື້ມາໃຫ້ແບບນີ້ນະ ຊື້ແບບ ຈັກເທື່ອແລ້ວ? ໃຫ້ກິນໄດ້ຢູ່ແລ້ວບໍ່? ແມ່ນ ຂອງກິນຂອງໃຊ້ແບບນີ້ລະ ກໍແບບວ່າ ພໍ່ນ້ອງເອງເລີຍ ແມ່ນ ຄັ້ງແລກ ຄັ້ງແລກບໍ່? ໂດຍ ຄືຄິດເຖິງແທ້ຊັ້ນດອກ ໂຍ ກໍຕ້ອງຖາມໃຫ້ມັນລະອຽດແລ້ວ ມັນຈັກເທື່ອແລ້ວ ຕ້ອງຖາມມັນລະອຽດແລ້ວ ຄືເຫັນແງນຂຶ້ນເທິງຟ້າແຫຼະ ມັນຫຼາຍເທື່ອປານນັ້ນບໍ່ວ່າຈົນຊິຈຳບໍ່ໄດ້ ໃຊ້ເວລາຄິດກ່ອນ ຕ້ອງຖາມແບບ ຕ້ອງຖາມລະອຽດແລ້ວນັ້ນກ່ອນ ຈັ່ງຕອບເລີຍ ຄັ້ງແລກໃນຊີວິດ ໂດຍ ທີ່ໄດ້ເປັນຂອງເຈົ້າຂອງ ໂດຍ ສະບູ ແປງສີຟັນ ຢາສີຟັນ ຢາສະຜົມ ເປັນມາໄດ້ກ່ອນນັ້ນ ຄືທ່ຽວກິດທ່ຽວ ມັນຊິຊົງເຂົ້າເຄື່ອງນຳບໍ່ໄດ້ ກໍໃຊ້ນຳກັນນັ້ນແຫຼະ ໂດຍ ກັບນ້ອງ ສະບູກັບໂປຣເທັກກັບການົກແກ້ວ ພີ່ນ້ອງເອີຍ ມັນມີແບບເຄື່ອງ ໂອ້ ຄືເຫັນນີ້ ເຈົ້າກໍດຶງສາຍໄຟນຳມາ ແລ້ວກໍສາກ ເພິ່ນໂຊກດີເນາະ ເບິດມື້ເດ້ມື້ນີ້ ໂທລະສັບໃໝ່ກໍໄດ້ ສົ້ງໃໝ່ ເງິນສົ້ງໃໝ່ນີ້ທີ່ບ່າວລາວມາໃຫ້ນະບໍ່? ໂດຍ ໄດ້ສົ້ງຕົວດຽວນະບໍ່? ແມ່ນ ຈັກແສນ? 250,000 ຊິໃສ່ໃຫ້ເກົ່າໄປເລີຍເນາະ ສົ້ງຕົວດຽວນີ້ກໍໄດ້ ບໍ່ແລ້ວເວົ້າ ກໍໃສ່ມັນເຕັມມື ເພາະວ່າຕີນໝາມັນຊິຕົດດຸຕົດຕີ ມື້ລະຖອດຊັກເດີ ມື້ອື່ນເດີ ໂດຍ ໂດຍ ຂະໜາດຮູນີ້ກໍຍັງບໍ່ໄດ້ເຈາະນີ້ ມັນເປັນຫຍັງ ມັນຮັດບໍ່? ບໍ່ ມັນບໍ່ໄດ້ຮັດແລ້ວ ອັນນີ້ກໍໄດ້ເຈາະ ແມ່ນມັນຂັບບໍ່ຫັ້ນນະ? ໂອ້ຍ ໝາ ບໍ່ໄດ້ຂັບ ພໍດີເລີຍ ລືມ ອີຫຍັງ? ໝາຂັບ ອັນ ໄກ່ນ້ອຍຕາຍ ໂອ້ຍ ໂອ້ ໝາມັນຄືຕົດ ໄກ່ນ້ອຍຕາຍ ຖອຍລົດແລ້ວຊິກັບແລ້ວໄດ໋ ຊິອວຍເມືອແລ້ວໄດ໋ນີ້ ຍ່າງມາຖາມນ້ອງເຕວ່າ ລົດໃຜວະນ້ອງເຕ? ລົດບ່າວລາວ ວ່າແລ້ວໄປຫາເພິ່ນໄດ້ໄໝວະ? ກິນເຂົ້າແລງແລ້ວບໍ່ນີ້? ຍັງ ເຮົາຍັງບໍ່ທັນໄດ້ກິນເທື່ອ ຄືກັນນັ້ນແຫຼະ ບ່າວລາວກໍບໍ່ທັນໄດ້ກິນຄືກັນ ເອົາໝູນີ້ໄປເຮັດກິນນຳກັນ ແລ້ວເປັນຫຍັງຊະ? ເປັນຫຍັງ? ເອົາໝູນີ້ໄປເຮັດກິນນຳກັນແລ້ວເປັນຫຍັງ? ແຮ່ງດີແລ້ວ ແຮ່ງດີ ບໍ່ໄດ້ດອກ ເວົ້າຢອກຊື່ໆ ເປັນຫຍັງບໍ່? ກໍມານີ້ ອອກໄປແຕ່ເຊົ້າພຸ້ນ ຍັງບໍ່ໄດ້ເມືອຮອດລູກຮອດເຕົ້າຢູ່ດຽວນີ້ເນາະ. ປານນີ້ເຂົາກໍຊິຄອງຊິຄອຍແຫຼະ. ມີແຕ່ເຮົາຖ່າຍຄລິບຈົບແລ້ວກໍຊິເມືອແຫຼະພີ່ນ້ອງເອີຍ ໃຫ້ນ້ອງເພິ່ນເອົາໄວ້ກິນ ກໍເຮັດກິນກັນນັ້ນແຫຼະ. ເຈົ້າໜ້ອຍ ໂຫຍ ໄປກິນນີ້ກໍມີດຣາມາແລ້ວແຫຼະ. ເອົ້າ ຊື້ມາໃຫ້ຍັງຕາມມາກິນ. ບໍ່ເປັນຫຍັງດອກ ມີບັນຫາຫຍັງ. ມາກິນຮ່ວມກັນເນາະ ມາຮັກແພງກັນ ຄົນເຮົາ. ບໍ່ຄິດດອກໂຕໜ້າມຸມນະ. ຮັກມີໃດ ເຈົ້າບໍ່ຄິດຕັ້ງຮັກມີ. ມີກະຢ່າ. ອ້າວ ຊື້ມາແລ້ວຍັງມາກິນຢູ່. ເຮົາກໍຮັກແພງກັນແບບນັບຖືກັນເປັນເອື້ອຍເປັນນ້ອງ ຄົນໃກ້ກັນ ຄືເຈົ້າກັບ ແມ່ນ ເຈົ້າມາບ້ານດຽວກັນເນາະ. ແມ່ນ ບ້ານດຽວກັນນັ້ນແຫຼະ ແຕ່ວ່າຢູ່ຄົນລະຄຸ້ມ ຄົນລະໜ່ວຍຊື່ ໆ. ເປັນບ້ານນ້ອຍບ້ານໃຫຍ່. ໜ່ວຍຫຍັງອັນນີ້? ໜ່ວຍ 5 ເດ້. ໜ່ວຍ 5. ເອີ ໜ່ວຍ 5 ອັນເດ. ຂ້ອຍຢາກປ່ຽນຢູ່ຈັ່ງໜ່ວຍ 5. ຂ້ອຍວ່າໜ່ວຍ 10. ຂ້ອຍຢາກປ່ຽນເປັນໜ່ວຍອີກຕ່າງຫາກ. ເປັນບ້ານໃໝ່ນະ ເພາະວ່າມັນເປັນບ້ານໃໝ່ແລ້ວເດ້ຢູ່ພີ້. ຊິຕັ້ງຊື່ບ້ານວ່າບ້ານນາຜັກບົ້ງ. ໜ່ວຍ 5 ກັບໜ່ວຍ 10. ບ້ານນາຜັກບົ້ງ. ໜອງຜັກບົ້ງ. ໜອງຜັກບົ້ງ ມັນມີໜອງຜັກບົ້ງເດ້ຕະກີ້. ຕະກີ້ເປັນໜອງຜັກບົ້ງເດ້ ຢູ່ໃນໜອງຂະລຸງໄລນີ້. ໜອງໃຫຍ່ບໍ່? ໃຫຍ່ແລ້ວ. ແມ່ນ. ເປັນນາຄຳເດ້. ເພິ່ນຫຼຸດຖົມແລ້ວເພິ່ນເຮັດສວນນີ້ ເຮັດສວນຢາງ. ຖາມເບິ່ງດູອ້າຍ ເລື່ອງ ຄືວ່າເພິ່ນຝັນຫຍັງກໍຄືນນີ້ ໃຜຝັນ? ໝໍໂອຍບໍ່? ນ້ອງແຕ. ນ້ອງແຕ. ໂດຍ ແຕ່ຂ້ອຍຝັນແລ້ວຂ້ອຍລືມແລ້ວ. ນ້ອງແຕເພິ່ນຝັນວ່າຫຍັງຫະ? ໂອ້ຍ ກໍຝັນຊະບໍ່? ລືມ. ລືມ. ຝັນເລກບໍ່? ແມ່ຝັນເຫັນທັງເພິ່ນນີ້ແຫຼະ. ຝັນເຫັນແມ່ຄືກັນ. ໂດຍ. ທັງເອື້ອຍທັງນ້ອງ ເອື້ອຍທັງອ້າຍທັງນ້ອງ. ອັນນ້ອງກະແຕເພິ່ນຝັນວ່າຈັ່ງໃດ ຊັ້ນເພິ່ນບໍ່ໄດ້ເລົ່າສູ່ເຈົ້າຟັງບໍ່? ບໍ່. ໄດ້ຈັກນາທີແລ້ວ? ໄດ້ຈັກນາທີ? ເກົ້າ. ເກົ້າ. ດຽວຈັກໜ່ອຍ ຈັກໜ່ອຍຈັ່ງຊິຖາມ ດຽວຈັ່ງຊິເຂົ້າເລື່ອງນັ້ນ. ເຂົ້າເລື່ອງ. ອັນນີ້ຊິຂໍຈົບຄລິບນີ້ກ່ອນ ຈັ່ງຊິເຂົ້າເລື່ອງໂຕນັ້ນເດີ ກໍຊິຕໍ່ບ່ອນຢູ່ບ່ອນເຊົາເລີຍຫັ້ນນະ ວ່າຊິເອົາຈັ່ງໃດ. ເລື່ອງບ່ອນຢູ່ບ່ອນເຊົາຂອງນ້ອງເພິ່ນນັ້ນແຫຼະ ແຕ່ຂໍໃຫ້ຈົບຄລິບນີ້ກ່ອນ ຊິໃຫ້ຂອບບຸນຂອບຄຸນຜູ້ໃຫຍ່ເພິ່ນກ່ອນ ກໍຊິຖ່າຍບໍ່ຍາວດອກ ເພາະວ່າມັນຊິເດິກ ພີ່ນ້ອງເອີຍ. ແມງອັນນະກິນໄດ້ນະຫະ ຊຸມເຈົ້າກໍກິນຢູ່ບໍ່? ກິນ. ແມງອະກອກນະ. ກິນກອກ. ກິນໄດ້. ຂ້ອຍບໍ່ກິນໄດ້ຂ້ອຍ ເຈົ້າກິນ. ແຊບ ແຊບໄດ໋ແມງ. ບາງຄົນກໍມັກກິນຄືຫຍັງນີ້ໄດ໋. ໃຫ້ໄດ້ກິນ ແຊບ ແລ້ວກໍຈັບໄປໃຫ້ລາວ ໃນເຮືອນນະບັກຫຼາຍໆນະ ມີໂຕໃຫຍ່ໆ. ອັນນີ້ຫະ. ອ້າວ ໂຕໃຫຍ່ບໍ່ແຊບເດ້ ໂຕໃຫຍ່. ອັນນີ້ແຊບ ໂຕນ້ອຍ. ແຊບ ໂຕໃຫຍ່ໂຕນ້ອຍກໍໄດ້. ໂອ້ ໂຕນ້ອຍມັນເປັນໂຕແມ່ເດ້. ຈັບເອົາໄປເດີ ຊິຫົວຊະ. ປ້າ ຂ້ອຍຫັ້ນໄປກ້ານ ມື້ນັ້ນກໍໄດ້ບໍ່ໄດ້. ແຕ່ປີນີ້ຍັງບໍ່ເຫັນ ປີນັ້ນມີໂຕໃຫຍ່ໆ ມັນມານຳໄຟນະ. ເຈົ້າໄປກ້ານຈົນເຈົ້າຊື່ຜູ້ໃດ ບໍ່? ແມ່ນ. ໂອ້ຍ ບໍ່ກິນເລີຍ ກໍບໍ່ເຄີຍກິນ. ເອີ ປ້າ ແຊບ. ເປັນຄືແມງມາລີແບບຢູ່ໃນຕົ້ນໝາກມີ້ນີ້ແຫຼະ. ມັນໄຂ່ກໍແຮງແຊບເນາະ. ມັນນຳແຮງແຊບກວ່າແມງອັນນັ້ນອີກ ຂົ້ວ. ແຊບກວ່າແມງຂະໜູນນ້ອຍ. ແນວແລ້ວໂຕມັນກໍຍັງໃຫຍ່ກວ່າ. ແມງຂະໜູນນ້ອຍຄືຊິຫຼາຍນະປີນີ້ນະ ເຮົາບໍ່ໄດ້ໄປເຍືອງ ໄປເຍືອງຢູ່ບໍ່? ໄປເອົາກັບແມ່ນາງມັນໃນຕົ້ນ ຫຼາຍໆເຕີບ. ເອີ ໄດ້ຄົນລະຖ້ວຍພຸ້ນແຫຼະ. ຄົນລະຖ້ວຍ ຈັ່ງຊິກິນເລີຍເນາະ. ມີເງິນຢູ່ຕິດໂຕຢູ່ບໍ່ດຽວນີ້? ມີ 50 ພັນ ໂຕອ້າງບໍ່ລາວແຫຼະ. ເອີ 50 ພັນ ພໍດີແລ້ວ ຊິໄປລົງທະບຽນໃຫ້ມື້ອື່ນ. ບໍ່ ຊິເອົາຕື່ມໃຫ້ອີກນີ້ເນາະ ເງິນທີ່ເຫຼືອຊື້ຂອງຫັ້ນລະ ເງິນທີ່ເຫຼືອຊື້ຂອງຕື່ມໃຫ້ອີກ ເພາະວ່າເພິ່ນຝາກເງິນມາ 1,000 ຫັ້ນນະ ມັນກໍຊິເຫຼືອຊື້ຂອງໄວ້ໃຫ້ນ້ອງເປັນຂວັນຖົງຂວັນໄຖ່ແດ່ຫັ້ນນະ ເອົາໄວ້ໃຊ້ຈ່າຍ ແລະ ເອົາໄວ້ຊື້ບັດເຕີມເງິນນີ້ແຫຼະ ເວລາມີໂທລະສັບແລ້ວມັນກໍ ໄປຊື້ບັດເຕີມເງິນໂທຫາຜູ້ສາວ ມັນກໍມີແບບ ບໍ່ ມີລະບໍ່? ພາລະເຂົ້າມາແບບນີ້ແຫຼະ. ເອີ ຍັງບໍ່ມີ. ເຫຼືອເງິນຢູ່ 100,000 ກີບ ເອົ້າ ເອີ ແມ່ນ ນົບມືເອົາແຫຼະ ມັນຊິດຶງກະຊາກລາກຄໍໄປໂລດ. ຜູ້ໃຫຍ່ໃຈດີນີ້ເພິ່ນຢູ່ຝັ່ງໄທເດີ ເປັນສາວ ພີ່ສາວຮ້ອຍເອັດ ເພິ່ນຢູ່ຮ້ອຍເອັດເນາະ. ອ້າວ ນົບມືຂຶ້ນ ຂອບບຸນຂອບຄຸນເພິ່ນ ເວົ້າດູຫາ ຂອບບຸນຂອບຄຸນ ຂອບຄຸນ ຂອບຄຸນ ພີ່ ພີ່ສາວ ຮ້ອຍເອັດ ຮ້ອຍເອັດ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ. ສຸຂະພາບເຂັ້ມແຂງເດີ ສຸຂະພາບເຂັ້ມແຂງ ທີ່ມີນ້ຳຈິດນ້ຳໃຈກັບນ້ອງ ມີນ້ຳຈິດນ້ຳໃຈກັບນ້ອງ ຕາມນັ້ນແຫຼະ ແລ້ວກໍຂອບຄຸນບ່າວລາວນຳທີ່ເປັນສະພານບຸນໃຫ້ ຂອບຄຸນບ່າວລາວເດີທີ່ເປັນສະພານບຸນໃຫ້ນ້ອງ ໃຫ້ບ່າວລາວເປັນຫຍັງ? ໃຫ້ບ່າວລາວຢູ່ດີມີແຮງ ເດີນທາງໄປໃສກໍໃຫ້ປອດໄພ ໃຫ້ປອດໄພ ໂດຍ ໃຫ້ລ່ຳໃຫ້ລວຍເນາະ ແມ່ນ ໃຫ້ລ່ຳໃຫ້ລວຍ ລ່ຳໃຫ້ລວຍຂຶ້ນກວ່າເກົ່າ ໂດຍ ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາບ່າວລາວຄືກັນເນາະ ແມ່ນ ໂອເຄ ຕາມນັ້ນແຫຼະ ສະບາຍດີ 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 ຖ່າຍນະ.